ເອົາ ຫຼັງຈາກເລີກວຽກມາແລ້ວກະ ທ້າວແລັບເພິ່ນກໍໄດ້ມາຫາໜໍ່ໄມ້ນຳພໍ່ນຳແມ່ຄືເກົ່າເນາະ. ໄດ້ຫຼາຍບໍ່ແລັບ? ໂອ້ ໂອ້ ຫຼາຍເຕີບເນາະ ເອົາມາແກງເນາະ. ໂອ້ ຮັບຈ້າງລະບາຍເຮັດເຮືອນເຮັດຊານໃຫ້ເຂົາ ບັດມີເງິນຊິຊື້ຂອງກິນອາຫານ. ເລີກວຽກມາ 4-5 ໂມງເຢັນ ຫຼື 4-5 ໂມງແລງກໍມາຫາໜໍ່ໄມ້ເນາະແລັບ. ໄປພຸ້ນບໍ່? ເພິ່ນບອກໃຫ້ຕາມໄປພຸ້ນ. ອີສັງ? ປ້າ ຍຸງຫຼາຍຂະໜາດແລັບເນາະ. ໂອ້ຍ ຍຸງກໍຍຸງ ພີ່ນ້ອງເອີຍ. ເລີກວຽກມາບັດຫາໜໍ່ໄມ້ກິນອີກ ໄດ້ບໍ່ມີເງິນຊື້ອາຫານການກິນ ໄດ້ທ້ອງກໍຢາກ. ໃສ່ນະ. ຫື? ໃສ່ໃຫ້ນະ. ໃສ່ໜໍ່ໄມ້ນີ້ບໍ່? ເພິ່ນໃຫ້ໃສ່ໜໍ່ໄມ້ໃຫ້ເພິ່ນ. ໄປ ໄປອີກ. ນີ້ນະ. ໄປ ຂັບໄປເລີຍ ຂັບໄປເລີຍ. ໄປ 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 ໄປ. ໂອ້ຍ ຊ່ອຍຕິດຕໍ່ຕິດຕາມເອົາແລັບເປີແດ່ເດີພີ່ນ້ອງ ຂ້າມນ້ຳຫ້ວຍນີ້. ເອົາ ບໍ່ຢ້ານບໍ່? ບໍ່ຢ້ານບໍ່? ມາ ພໍ່ຈັບມືມາ. ມາ ມາ. ໄປ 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 ໄປ. ນ້ຳບໍ່ເລິກເນາະ ພຽງຫົວເຂົ່າ. ເອົາ ເອົາ ປະ ເອົາ ຂຶ້ນ ຂຶ້ນໄປບັດນີ້ ມັນປີງຈັບ ໄປ ໄປ. ໂອ້ຍ ໂອ້ຍ ພະລາ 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 ພະລາ. ເອົາມາ ໜໍ່ໄມ້ເຮົາ. ໃຊ່ ໜໍ່ໄມ້ ຫຼາຍແລ້ວບໍ່? ພໍແລ້ວບໍ່? ພໍແລ້ວບໍ່? ເອົາລົດຈັກ.